ມື້ນີ້ປ່ອຍອອກໃຫ້ອີກ. ໂຕນີ້ໝໍ້ທອດໄຮ້ນ້ຳມັນເດີ ຫຼືວ່າໝໍ້ອົບລົມຮ້ອນ. ໂຕນີ້ແມ່ນຂະໜາດ 5.5 ລິດ. ໂຕນີ້ແບຣນໄທເດີ ແບຣນສະມາດໂຮມ. ຫຼາຍທ່ານກໍຊິເຄີຍໃຊ້ແລ້ວເນາະ ຫຼາຍທ່ານກໍບໍ່ທັນເຄີຍໃຊ້ເທື່ອ. ແຕ່ວ່າແບຣນໄທໂຕນີ້ຜ່ານມາດຕະຖານອຸດສາຫະກຳ ມກ ນຳ. ລາຄາຖືກແທ້ຖືກວ່າ ພີ່ວີປ່ອຍໃຫ້ສະເພາະ 40 ເຄື່ອງເດີ. ອັນນີ້ພີ່ວີເອົາມາໄວ້ໂຊໜ້າຮ້ານເລີຍ ເປັນບາງທີລູກຄ້າມາຊື້ເຄື່ອງໜ້າຮ້ານນະ ເຂົາເຈົ້າມັກຕິດໄມ້ຕິດມືໄປ. ແຕ່ວ່າລາຄານີ້ປົກກະຕິແມ່ນລ້ານປາຍເດີ ບໍ່ຮອດລ້ານ 800,000 ປາຍກີບ 850,000 ກີບເທົ່ານັ້ນເດີ. ອັນນີ້ແມ່ນຮູບເປັນຕົວຢ່າງ ຖ້າປີ້ງສະເຕັກ ມັນຈະແນະນຳໃຫ້ໃສ່ 80 ອົງສາ 15 ຫາ 20 ນາທີ ຫຼືວ່າທອດເຟຣນຊ໌ຟຣາຍບໍ ຈັ່ງຊີ້ ໃສ່ 200 ອົງສາ 15 ຫາ 22 ນາທີ ທອດຂາໄກ່ຈັ່ງຊີ້ 180 ອົງສາ 18 ຫາ 25 ນາທີ ຫຼືວ່າທອດປາ ຫຼືວ່າປີ້ງປາແຫຼະເນາະ 180 ອົງສາ 8 ຫາ 14 ນາທີ ແລ້ວກະເຮັດຂະໜົມເຄ້ກຈັ່ງຊີ້ ເຮັດຖາດໄຂ່ເຮັດຫຍັງກໍໄດ້ເນາະ ໃສ່ 200 ອົງສາ ໃສ່ 15 ຫາ 18 ນາທີ. ຄືໂຕນີ້ເປັນປຸ່ມນາທີມັນເນາະ ນີ້ນາທີຈັ່ງຊີ້ ຖ້າແມ່ນໃຜໝູນກັບໄວ້ຈັ່ງຊີ້ນະ ມັນຈະເຮັດໃຫ້ໂຕນີ້ເສຍໄວ ເພໄວ ປ່ອຍໃຫ້ມັນລັນເລີຍ. ອັນນີ້ກໍຄືອົງສາຮອດ 200 ອົງສາເນາະ ໂອ້ ແຮງກັນເລີຍເນາະ ແລະທີ່ສຳຄັນໂຕໃຫຍ່ຈຸໃຈກັນເລີຍ ຖັງນີ້ກໍໂຄດໃຫຍ່ເລີຍເນາະ ລາຄາພຽງແຕ່ 850,000 ກີບເທົ່ານັ້ນເດີ.